ໂອ້ຍ ໂອເຄ ມີໃຜອີກ ປະຕູເຂົ້າມາ. ໄປໃສມາ? ເຮີ້ຍ ໄປເຮືອນຜົວເກົ່າເຮົາ. ໄປເຮັດຫຍັງລະ? ເຂົ້າສູ່ຂວັນໃຫ້ເບບີ້ເຂົາ ເບິ່ງເມຍໃໝ່ມັນຫັ້ນນະ ອາຍຸສ່ຳລູກສາວເຮົາ ເຖົ້າຊິຕາຍແລ້ວ ນີ້ທີ່ຊິໄປວິທາຍ ຍັງມານຳງົມ ອັນນັ້ນ ປ່ຽນໄດເປີຢູ່ ບ້າ ສົມນ້ຳໜ້າມັນ ມັນບ້າ. ບັດຢູ່ນຳເພິ່ນລະບໍ່ເຮັດຫຍັງຈັກຢ່າງວ່າຕິ ໄປໄດ້ເມຍໃໝ່ ລະບໍ່ເຮັດຫຍັງ. ໂອ້ ເກັບເງິນໄປໃຫ້ຜູ້ສາວນ້ອຍ ສົມນ້ຳໜ້າມັນນີ້ ທ່ານເວົ້າ. ເຈົ້າຜູກແຂນໃຫ້ວ່າຕິມື້ນີ້? ຜູກແຂນເບບີ້ເພິ່ນ. ຈັກເດືອນລະເບບີ້? ປີໜຶ່ງ. ໂອ້ຍ ປີໜຶ່ງ ເຮົາໄປໃຫ້ກຽດເຂົາຊື່ໆດອກ. ເມຍກໍຍັງນ້ອຍໆຢູ່ບໍ່? ນ້ອຍໆ ສ່ຳລູກສາວເຮົານີ້ໜຶ່ງ. ຕາຍ ແມ່ນເນາະ ຢ່າເປັນບ້າເນາະ. ຜູ້ຊາຍ ຜູ້ຊາຍບ້າ ບ້າບໍ່ເປັນ. ໄປເຮັດຫຍັງ? ໂອ້ຍ ອີ່ຕົນເຂົາ ລູກເຂົາກໍປານວ່າລູກເຮົາຫັ້ນແຫຼະ ໄປອີ່ຕົນ ກໍເລີຍໄປ ຂໍຮ້ອງເຮົາຫັ້ນນະ. ຜົວເກົ່າກໍເຈີກັນຢູ່ຫວາ? ກໍໄດ້ເວົ້າກັນຢູ່ຫວາ? ກໍເວົ້າກັນຢູ່ ກໍຍັງເປັນໝູ່ກັນຢູ່. ອ້າວ ຄືວ່າຜົວໂຕໄດ້ຊີ້ນະ ຄືວ່າໄປເມືອງລາວໄປເອົາເມຍໃໝ່ຄືເກົ່າ ບໍ່ແມ່ນ? ໂອ້ຍ ກໍແມ່ນຫັ້ນລະເນາະ ຊຸມື້ນີ້ເຮົາກໍຍັງເສຍໃຈຢູ່. ໄປບໍ່ບອກບໍ່ລຳບໍ່ລາເລີຍ ໄປເລີຍ ໄປເມືອງລາວແລ້ວໄປຕິດຜູ້ສາວ ໄປຕິດຜູ້ສາວແລ້ວກໍໄປເລີຍ. ເຮົາກໍຍັງຢູ່ໄປມື້ນີ້ລະ ຄຸມື້ນີ້ກໍຍັງທຳໃຈບໍ່ໄດ້ຢູ່ ເພາະວ່າເວົ້າກັນໄວ້ວ່າ ຄັນຣີທາຍແລ້ວກໍຈະໄປທ່ຽວນຳກັນ ໄປເມືອງລາວເທື່ອດຽວ ພໍ່ແມ່ສົ່ງໄປ ພີ່ນ້ອງເສຍ ໄປແລ້ວກະເຮົາບໍ່ໄດ້ພັກການ ແລ້ວກໍເລີຍບໍ່ໄດ້ໄປນຳ ສົ່ງໄປຜູ້ດຽວ ໄປຕິດສາວເລີຍ. ໂອ້ຍ ເປັນຊີ້ເນາະ ຜູ້ຊາຍ ຜູ້ຊາຍຢູ່ນີ້ກໍເປັນ ສະໄໝນີ້ລະເປັນແບບນີ້ໝົດ ຍັງວ່າບໍ່ຮູ້ຈັກຫຍັງ. ເອົ້າ ຄັນຊັ້ນເຈົ້າເດ້ ຄັນຊັ້ນກໍໄດ້ຍິນຄືວ່າຢູ່ບ້ານຜູ້ດຽວ ຜົວເຈົ້າກໍໄປເມືອງລາວບໍ? ເອີ ໄປໄດ້ 3 ເດືອນລະ. ໂອ້ ຍັງບໍ່ກັບມາເລີຍຫວາ? ໂທຫາກັນຢູ່ ຫາກບໍ່ຮູ້ວ່າເປັນກາງເວັນກາງຄືນ. ກໍຮັບໂຟນຢູ່ບໍ່ລະ? ຮັບ. ແຕ່ວ່າກໍບໍ່ໄດ້ມີພິລຸດຫຍັງ ບໍ່ໄດ້ສົງໄສຫຍັງ ວ່າກໍບໍ່ແມ່ນໄປຕິດສາວຫວາ? ບໍ່ຮູ້ແຫຼະ. ກໍອັນນັ້ນລະວັງແດ່ໄດ໋ ເພາະວ່າຜູ້ໃດໄປກໍຕິດສາວນ້ອຍ ກໍບໍ່ຢາກກັບມາ ຄັນກັບມາກໍມາປະລູກປະເມຍ ໂທຫາພີ່ນ້ອງໄປເຊັກເບິ່ງແດ່ ເຈົ້າກໍໄປຕິດສາວຢູ່ຫັ້ນ. ເປັນແບບນີ້ໝົດລະພວກ ມັກກິນຫຍ້າອ່ອນຈົນຫຍ້າແກ່ ຂຶ້ນແລ້ວເດ້ບັດນີ້ ຕາຍລະ. ເອົ້າ ຄັນຊັ້ນກໍຫັ້ນເດ້ ພໍ່ຕູ້ຫັ້ນເດ້ ໄດ້ຍິນວ່າໄປມາແມ່ນບໍ່? ໄປເມືອງລາວມາເອົາສາວນ້ອຍມາກໍເປັນສະໂຕຣກແມ່ນບໍ່ນະ? ແມ່ນຫັ້ນແລ້ວ. ເປັນຫຍັງກັບບັດນີ້ ພໍເຖົ້າໄປເອົາເມຍນ້ອຍ ລາວກໍມາຢູ່ ຄືນມາຫາເຮົາຄືເກົ່າ ລາວກໍໄດ້ລ້ຽງຄືເກົ່າເລີຍເນາະ. ໂອ້ຍ ຈັ່ງແມ່ນເນາະ ເປັນຈັ່ງຊັ້ນ ກໍຄືເຮັດແບບນັ້ນ ສົມເປັນໜ້າເດ້ ເນາະ ອາຍເພື່ອນ. ກໍຄືນມາຫາ ແມ່ນໃຜມາອີກເຂົ້າມາ ແມ່ນໃຜ? ອ້າວ ສະບາຍດີ. ຈັ່ງໃດ ເປັນຈັ່ງໃດ ມາແຕ່ໃສນີ້? ໂອ້ຍ ມາແຕ່ທ່ຽວແຫຼະ. ອ້າວ ເຈົ້າເດ້ຄັນຊັ້ນ ຜູ້ໃດກໍໄປເອົາເມຍເມືອງລາວເບິດ ເຈົ້າບໍ່ໄປຫວາ? ບໍ່ໄປເອົາຫວາເມຍເມືອງລາວ? ໂອ້ ຂ້ອຍຊິໄປເອົາຫຍັງເມຍຢູ່ເມືອງລາວ ກໍຖ້າເອົາເມຍເຂົາ ບໍ່ເຫັນວ່າຕູ້ນັ້ນຫັ້ນ ພິການຢູ່ຫັ້ນ ຈັກໜ້ອຍເຂົາກໍປະຖິ້ມແລ້ວນະ. ຈັກໜ້ອຍເຂົາກໍປະແລ້ວ ປະແລ້ວ ຂ້ອຍກໍຊິໄປຖ້າເອົາເຂົາແລ້ວເວີຍ. ເອົາຜູ້ທີ່ ມັນຈັ່ງບໍ່ໄດ້ເສຍຄ່າປີ້ ຍັງບໍ່ໄດ້ເສຍຄ່າພາສປອດ. ໂອ້ ບໍ່ໄດ້ເສຍຄ່າລ້ຽງດູຫຍັງອີກ ເຂົາສອນໃຫ້ເບິດແລ້ວ. ເຈົ້າ ຂັບລົດຂັບລາກໍຊິບໍ່ເປັນອີກ ດຽວນີ້ຕູ້ນັ້ນໄປມາແລ້ວ ເຂົາກໍຊິສອນໃຫ້ດອກ. ໂອ້ ຄິດຖືກເດ້ເນາະ ຄິດຈັ່ງຊີ້ກໍດີເນາະ ເຈົ້າກໍສະຫຼາດເນາະ. ເອີຍ ບໍ່ສະຫຼາດຈັ່ງໃດ ເງິນເຕັມຖົງນີ້. ໂອ້ ບໍ່ໄດ້ໄປຈ່າຍ ເຈົ້າຊິເຕັມຖົງດຽວນີ້ ຈັ່ງໃດເຈົ້າກໍ ຈັ່ງໃດກໍຖືກອີກ ເອົາຜູ້ສາວ ຈັ່ງໃດກໍເອົາເຂົ້າມາແລ້ວກໍໄດ້ເທກແຄເຂົາເຈົ້າ ບໍ່ໄດ້ເຮັດການເຮັດງານ ເປັນຫຍັງ ຈັ່ງໃດກໍມີລູກນ້ອຍ ໄປໃສກໍບໍ່ໄດ້ ໄປຕະຫຼາດ ຂັບລົດກໍບໍ່ໄດ້. ເຈົ້າຄືຈັ່ງນີ້ ເຈົ້າກໍຄືສະຫຼາດເດ້ ເພາະວ່າຖ້າຄົນອື່ນເອົາມາ ເຂົາສອນຮຽບຮ້ອຍແລ້ວ ກໍຈັ່ງເອົາມາ ເຈົ້າກໍສະບາຍເນາະ. ແມ່ນຢູ່ ຖ້າເຂົາອັນເອົາມາຫັ້ນແຫຼະ ແຕ່ວ່າເຮົາກໍເປັນຜູ້ຊາຍເນາະ ອັນນີ້ ມັນກໍກິນຂອງເກົ່າຄູ່ມື້ຄູ່ມື້ແຫຼະ ມັນກໍບໍ່ອັນຄັກປານໃດເລີຍ. ຕາຍ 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 ເປັນຈັ່ງຊັ້ນເບິດເນາະ. ເຈົ້າກໍດົມກິນເກົ່າ ເຈົ້າບໍ່ຢາກຢ້ານບໍ່ເປັນ ເປັນຄືຕູ້ນະ ເຫັນບໍ່ ຕູ້ນະ ຈະເບິ່ງ ເອົາເຂົາບໍ່ໄຫວນະ ຕົວເອງເຖົ້າຊິຕາຍໄປເອົາ ກັບມາ ເປັນສະໂຕຣກແລ້ວບັດນີ້ ກັບໄປຫາເມຍເກົ່າ ບໍ່ເຫັນຊິໄປວິດກັນຊັ້ນນະ ແຕ່ລະຄົນນັ້ນນະ. ສຸດທ້າຍມັນກໍກ່ຽວມາຂອງເກົ່າເລີຍຕົວະ. ກໍແມ່ນຢູ່ ກໍເວົ້າຖືກ ອັນນີ້ກໍບໍ່ຖຽງດອກ ແຕ່ວ່າແນວມັນຖືກເນາະ. ແຕ່ວ່າຜູ້ຊາຍກໍເປັນຜູ້ຊາຍຢູ່ວັນຍັງຄ່ຳຫັ້ນແຫຼະເນາະ ມັນກໍບໍ່ວ່າໃຜເຂົ້າໃຜອອກໃຜດອກ ກໍຄືຕູ້ນັ້ນແຫຼະ. ເຮົາກໍບໍ່ຕີລາວດອກ ແມ່ນບໍ່ລະ? ລາວກໍຢາກໄດ້ເມຍນ້ອຍ ລາວກໍຢາກໄດ້ຂອງໃໝ່ ບໍ່ວ່າໃຜ. ສຸດທ້າຍ ແຕ່ວ່າສົມນ້ຳໜ້າ ກໍແມ່ນ. ເບິ່ງດູຫັ້ນນະ ໃຜເຮັດກໍຜູ້ນັ້ນຮັບເອົາ. ບາບບຸນມັນມີແທ້ເດີ ຢ່າຊິວ່າເດ້ ມັນມາແທ້ເດ້ ຄົນເຮົານີ້ນະ. ສະບາຍດີ ອັນນີ້ແມ່ນຂອງອັນພານ້ອງນຸ່ງເຮັດເປັນການບັນເທີງຊື່ໆ ພວກເຮົາບໍ່ໄດ້ຈະເຈາະຈົງຕັ້ງໃຈຈະເວົ້າການປະພຶດ ຫຼືວ່າອັນຊີວິດຂອງໃຜ ຖ້າວ່າໄປຖືກຊີວິດໃຜກະຂໍໂທດຂໍອະໄພ ອັນນີ້ແມ່ນຄວາມສຳນຶກຄິດຂອງພວກເຮົາເປັນການບັນເທີງ ເພາະສະນັ້ນກະພວກເຮົາບໍ່ໄດ້ຈົງໃຈເວົ້າໃຫ້ໃຜເນາະ ອັນນີ້ກະແມ່ນນ້ອງນຸ່ງພວກເຮົາພາກັນທຳມາ ກະຂໍໃຫ້ພວກທ່ານສະໜັບສະໜູນຕໍ່ໄປ ເຮົາກໍຈະທຳເນື້ອເລື່ອງອອກມາເລື້ອຍໆ ເລື່ອງທີ່ວ່າເປັນການບັນເທີງຂອງຄົນລາວ ເຮົາບໍ່ໄດ້ເຈາະຈົງໃຫ້ກັບຊີວິດໃຜ ຖ້າວ່າມີຄວາມຜິດພາດອັນໃດກໍຂໍໂທດຂໍອະໄພ ບໍ່ມີໃຜໄດ້ການຮັບຈ້າງ ເຮົາເປັນວໍລັນເທຍໝົດທຸກຄົນ ແຕ່ວ່າເຮົາຈະສ້າງຄວາມບັນເທີງໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ ກໍຂໍໃຫ້ຕິດຕາມກັນໄປຕະຫຼອດເນາະ. ຂອບໃຈ. ອີ່ຕົນມັນເຮັດຫຍັງ? ອີ່ຕົນ ອີ່ຕົນ ອີ່ຕົນຫັ້ນແຫຼະ ມາເຮັດໃໝ່ ຕົກແລ້ວບັດນີ້ ກັບໄປຫາເມຍເກົ່າ ບໍ່ເຫັນຊິໄປວິດກັນຊັ້ນນະ ແຕ່ລະຄົນນັ້ນນະ ສຸດທ້າຍມັນກໍກ່ຽວມາຂອງເກົ່າເລີຍຕົວະ. ແລ່ນໄປໜີໄປຈັກເທື່ອຈັກເທື່ອກໍບໍ່ເຫັນວ່າຊິບໍ່ກັບມາເດີແຫຼະ ຈະໄລ່ໜີອີກ ຈຶ່ງໜີແທ້ບັດນີ້ນະ. ຕົວນີ້ຂອງເພິ່ນ. ກໍແມ່ນ.